ສະບາຍດີທຸກຄົນ, ຄລິບນີ້ໄຊກໍຈະມາແນະນຳວິທີການສະໝັກແອັບ GMC ແລະກະວິທີການຝາກເງິນ, ວິທີການຖອນເງິນເນາະ. ແຕ່ກ່ອນຈະໄປເບິ່ງວິທີການສະໝັກ ກໍຄືໄຊຈະອະທິບາຍໃຫ້ທຸກຄົນຮູ້ກ່ອນວ່າແອັບນີ້ໃຊ້ງານແນວໃດ, ໄດ້ເງິນແບບໃດກ່ອນເນາະ. ກໍຄືແອັບໂຕນີ້ເປັນແອັບທີ່ມາໃໝ່ລ່າສຸດເລີຍ, ກໍຄືເຮົາລົງທຶນເລີ່ມຕົ້ນຢູ່ທີ່ 15 ຫຼຽນ, ຖ້າເປັນເງິນກີບກໍຈະຕົກຢູ່ທີ່ 300,000 ປາຍໜ້ອຍໜຶ່ງ. ແລ້ວກະເຮົາຈະໄດ້ມື້ລະ 3% ກໍຄືເຮົາຈະໄດ້ຢູ່ທີ່ ຖ້າວ່າເຮົາຝາກເງິນຂັ້ນຕ່ຳ ເຮົາຢູ່ດາວໜຶ່ງ ຫຼືວ່າເຮົາຢູ່ອັນດັບໜຶ່ງຫັ້ນນະ, ເຮົາຈະໄດ້ມື້ລະ 0.5 ຫຼຽນ, ມັນຈະຖືກເງິນກີບຢູ່ທີ່ 10 ປາຍພັນໜ້ອຍໜຶ່ງເນາະທຸກຄົນ. ແລ້ວກະວິທີການເຮັດເດ, ວິທີການເຮັດມີພຽງແຕ່ວ່າເຂົ້າບ່ອນລາຍໄດ້. ສົມມຸດວ່າເຮົາແບບຝາກເງິນມາຫຍັງລຽບຮ້ອຍແລ້ວຊີ້ນະ, ເຮົາກໍສາມາດກົດເຂົ້າບ່ອນມີລາຍໄດ້. ອັນນີ້ຈະເປັນວິທີການເຮັດໃນເມື່ອທີ່ວ່າເຮົາຝາກເງິນລຽບຮ້ອຍແລ້ວເນາະ. ກົດບໍ່ ປົດລັອກໂບນັດດຽວນີ້ ແລ້ວກະມີພຽງແຕ່ວ່າກົດເບິ່ງວິດີໂອ. ເບິ່ງວິດີໂອປະມານ 6 ວິ ແລ້ວກະຮັບເງິນໄດ້ເລີຍ. ກົດສົ່ງ ແລ້ວກົດວຽກຕໍ່ໄປ, ກົດເບິ່ງວິດີໂອຮອດ 6 ວິ ແລ້ວກະກົດບ່ອນນີ້ເລີຍ. ໂອເຄ ບາດນີ້ກົດປິດໄດ້ ເພາະວ່າເຮົາເບິ່ງໄດ້ແລ້ວເນາະ. ເມື່ອກີ້ແມ່ນ 17 ຫຼຽນ, ຕອນນີ້ 17.5 ຫຼຽນ, ໝາຍຄວາມວ່າເຮົາຈະໄດ້ມື້ລະ 0.5 ຫຼຽນຕໍ່ມື້ເນາະ. ໂອເຄ ກໍວິທີການເຮັດວຽກກໍມີພຽງແຕ່ວ່າສ່ຳນີ້. ໂອເຄ ເຮົາຈະໄປເບິ່ງວິທີການສະໝັກກັນເລີຍເນາະ. ກໍຈະມີໝູ່ຄູ່ສົ່ງລິງໃຫ້ເນາະ. ເຮົາກໍສາມາດກົດເຂົ້າໄປລິງທີ່ວ່າໝູ່ສົ່ງໃຫ້ ຫຼືວ່າໃຜທີ່ວ່າບໍ່ມີໝູ່ສົ່ງໃຫ້ກໍສາມາດກົດໃຕ້ຄລິບວິດີໂອນີ້ເດີເນາະ. ໄຊຈະວາງລິງສະໝັກໃຫ້. ເມື່ອເຮົາເຂົ້າໄດ້ແລ້ວ, ທຳອິດທີ່ວ່າເຮົາຕ້ອງໄດ້ເຮັດກໍຄືເຮົາຕ້ອງປ່ຽນເລກລະຫັດປະເທດເນາະ. ເຮົາກໍກົດເຂົ້າໄປ ແລ້ວກໍເລືອກປະເທດລາວເນາະ. 856 ຕາມດ້ວຍເບີໂທ. ເບີໂທນີ້ເອົາໃສ່ 20 ເລີຍເດີ, ບໍ່ຕ້ອງຂຽນສູນທາງໜ້າເນາະ. 20 ແລ້ວກໍຕາມດ້ວຍເບີໂທຂອງຕົວເອງ. ບາດນີ້ ໂຕນີ້ແມ່ນໃຫ້ຂຽນຕາມນີ້ເລີຍເນາະ. ຂອງແຕ່ລະຄົນມັນຈະຕ່າງກັນເດີ. ອັນນີ້ແມ່ນລະຫັດ, ລະຫັດນີ້ຕັ້ງເອົາເອງເລີຍເນາະ, ໃຫ້ມີພາສາອັງກິດແລ້ວກໍຕົວເລກນຳ. ແຕ່ວ່າໃຫ້ທຸກຄົນຈື່ໄວ້, ໃຜບໍ່ຈື່ກໍໃຫ້ແຄປຈໍໄວ້ ຫຼືວ່າໃຫ້ຈົດໄວ້ເນາະ. ຫ້ອງທີສອງກໍໃສ່ຄືກັນເລີຍເດີ. ໂຕນີ້ບໍ່ໄດ້ປ່ຽນເນາະ. ຫຼັງຈາກທີ່ວ່າເຮົາປະກອບລຽບຮ້ອຍແລ້ວ, ເຮົາກໍກົດບ່ອນນີ້. ໂອເຄ success ແປວ່າໄດ້ແລ້ວເນາະ, ສຳເລັດແລ້ວ. ກໍວິທີການສະໝັກກໍງ່າຍໆແບບນີ້ເລີຍເນາະ. ແລ້ວບາດນີ້ວິທີການຝາກເງິນ, ວິທີການຝາກເງິນກໍກົດເຂົ້າບ່ອນຊັ້ນນີ້ເນາະ, ຈະມີຊັ້ນເດ ຂອງຊັ້ນ. ແລ້ວບາດນີ້ເຕີມເງິນເດ. ຖ້າວ່າຊິເຕີມກໍເຕີມເງິນ, ຊິຖອນກໍຖອນເນາະ. ໂອເຄ ກົດເຂົ້າບ່ອນເຕີມເງິນ. ເຮົາເລືອກເນາະ ຈະຝາກເທົ່າໃດ, ແຕ່ວ່າເລີ່ມຕົ້ນກໍຄືເຮົາສາມາດຝາກໄດ້ແຕ່ 15 ຫຼຽນເນາະ, ຖ້າວ່າເຮົາຢູ່ລະດັບໜຶ່ງ ຫຼືວ່າດາວໜຶ່ງເນາະ. ຖ້າສົມມຸດວ່າເຮົາແນະນຳໝູ່ ຫຼືວ່າແນະນຳເພື່ອນໄດ້ແປດຄົນ, ເຮົາສາມາດອັບເກຣດເປັນຕຳແໜ່ງສອງໄດ້. ຕອນແລກໆກໍຄືເຮົາສາມາດຝາກໄດ້ແຕ່ 15 ຫຼຽນເນາະ, ເຮົາກໍກົດ 15. ໃຫ້ທຸກຄົນເລືອກໂຕ USDT ກ່ອນເນາະ, ກົດເລືອກ USDT ກ່ອນ ແລ້ວກໍຈັ່ງກົດ 15 ແລ້ວກໍກົດສົ່ງການເຕີມເງິນ. ແລ້ວເຮົາສາມາດເລືອກໄດ້ ຈະມີ TRC20 ERC ແລ້ວກໍ BEP ເນາະ. ຕອນນີ້ໄຊຈະເລືອກເອົາ BEP20 ເນາະ, ແລ້ວກົດສຳເນົາ. ໄປເອົາຢູ່ໃນ Binance ຫຼືວ່າຫຼຽນຄຣິບໂຕທີ່ວ່າເຮົາມີຫັ້ນ ສາມາດໂອນເຂົ້າມາໄດ້ເລີຍເນາະ. ໄຊຂໍອະນຸຍາດໄປໂອນແປັບໜຶ່ງ. ອີກຢ່າງໜຶ່ງທີ່ວ່າເຮົາຕ້ອງໄດ້ເບິ່ງດີໆ ກໍຄືເວລາເຮົາຄັດລອກໂຕໃດ ແລ້ວກໍເຮົາຕ້ອງໄດ້ໃສ່ເຄືອຂ່າຍໂຕນັ້ນເນາະ. ໃຫ້ເບິ່ງຢູ່ໃນນີ້ ຄ່າທຳນຽມເທົ່າໃດເນາະ. ຄ່າທຳນຽມນີ້ 0.01 ເຮົາກໍເພີ່ມເຂົ້າໄປ 15.01 ເນາະ, ເພາະວ່າມັນຈະເຂົ້າລະບົບຢູ່ໃນແອັບຂອງເຮົາແມ່ນ 15 ຫຼຽນເດ, ເຮົາກໍຕ້ອງໄດ້ໃສ່ 15.01. ຖ້າວ່າຄ່າທຳນຽມ 0.02 ເຮົາກໍຂຽນໃສ່ ຫຼືວ່າພິມໃສ່ 15.02 ແບບນີ້ເນາະທຸກຄົນເນາະ. ບາດນີ້ເຮົາກົດຖອນ. ຫຼັງຈາກທີ່ວ່າເຮົາໂອນສຳເລັດແລ້ວ, ເຮົາກໍມີພຽງແຕ່ວ່າແຄປຈໍ ເອົາຫຼັກຖານໂຕນີ້ໄປປະກອບໃສ່ຢູ່ໃນແອັບຂອງເຮົາໄດ້ເລີຍເນາະ. ເຮົາກໍເລືອກຮູບທີ່ວ່າເຮົາແຄປຈໍເມື່ອກີ້ນີ້ເນາະ, ໂຕລ່າສຸດເລີຍ. ໂອເຄ ບາດນີ້ຢືນຢັນການເຕີມເງິນ, ມີພຽງແຕ່ວ່າລໍຖ້າໃຫ້ ເງິນເຂົ້າ. ຫຼັງຈາກທີ່ວ່າເງິນເຂົ້າແລ້ວ ເຮົາກໍໄປເຮັດວຽກ ເບິ່ງຄລິບວິດີໂອສອງຄລິບ ຄືກັນກັບອັນສາຍພາໄປເຮັດມື້ກີ້ນີ້ເນາະ. ໂອເຄ ຍອດເງິນເຕີມຂອງເຮົາກະເຂົ້າເປັນທີ່ລຽບຮ້ອຍເນາະ. ບາດນີ້ການຖອນເງິນກໍກົດເຂົ້າບ່ອນຖອນເງິນ. ການຖອນເງິນ ເຮົາຢາກຖອນສະກຸນຕອນໂຕໃດກະໄດ້ ສາມອັນນີ້ ແຕ່ວ່າອັນທະນາຄານຍັງບໍ່ສາມາດຖອນໄດ້ເທື່ອເນາະ. ຖ້າວ່າຖອນໄດ້ແລ້ວກະໄຊຈະອັບເດດໃຫ້, ຕອນນີ້ຫັ້ນຍັງບໍ່ທັນໄດ້ເທື່ອເດີເນາະ. ແຕ່ວ່າຕອນນີ້ໄຊກະຍັງບໍ່ຢາກຖອນເທື່ອ ເພາະວ່າອັນລາຍໄດ້ຂອງເຮົາຍັງບໍ່ຮອດເດເນາະ. ຖ້າວ່າເຮົາຖອນໄປແລ້ວ ເຮົາກໍບໍ່ສາມາດທີ່ຈະມີລາຍໄດ້ອີກຊີ້ນະ. ສະນັ້ນແລ້ວ ໄຊກະໃຫ້ມັນຮອດ 30 ຫຼຽນແລ້ວຈຶ່ງຖອນອອກ 15 ຫຼຽນ ແລ້ວກໍຈົ່ງໄວ້ 15 ຫຼຽນ ເພື່ອອັນສ້າງກຳໄລຕໍ່ແບບນີ້ຫັ້ນນະ. ແລ້ວບາດນີ້ເລື່ອງຖອນນີ້ຖອນໄດ້ແທ້ຢູ່ແລ້ວເນາະ. ໃຜທີ່ວ່າເຄີຍເຮັດແອັບແບບນີ້ມາກ່ອນໜ້າຈະຮູ້ດີ, ກໍຄືໄຊຈະເປັນຄົນແບບຕົງໆເລີຍ, ໄດ້ກໍຄືໄດ້, ບໍ່ໄດ້ກໍຄືບໍ່ໄດ້. ໄຊຈະຂໍແບບບອກໃຫ້ທຸກຄົນຮູ້ແຈ້ງໆ ສຳລັບຄົນທີ່ວ່າຄົນມາໃໝ່ເນາະ ຍັງບໍ່ທັນຮູ້ເທື່ອຫັ້ນນະ. ເລື່ອງແອັບແບບນີ້ຫັ້ນນະ ເລື່ອງໄດ້ນີ້ມັນໄດ້ຢູ່ແລ້ວເນາະ ແລ້ວກະມີຄວາມສ່ຽງຢູ່ບ່ອນວ່າ ຖ້າວ່າແອັບໂຕນີ້ຫັ້ນນະ ປິດໄປແລ້ວ ເງິນທີ່ວ່າເຮົາຝາກ ກຳໄລທີ່ວ່າເຮົາມີຢູ່ ຖ້າວ່າເຮົາຍັງບໍ່ຖອນເທື່ອ ແມ່ນມັນຈະຫາຍໄປໝົດເລີຍ, ເຮົາຈະບໍ່ໄດ້ຫຍັງເລີຍ. ແຕ່ວ່າຕອນທີ່ວ່າແອັບຍັງບໍ່ທັນປິດເທື່ອຫັ້ນນະ ເຮົາຈະມີກຳໄລ ເຮົາຈະມີລາຍໄດ້ ບໍ່ວ່າຈະຢູ່ 6 ເດືອນ 7 ເດືອນກໍຢ່າ, ບາງອັນກໍຈະເປັນ 9 ເດືອນ 10 ເດືອນພຸ້ນແຫຼະ. ສົມມຸດວ່າເນາະ ແອັບໂຕນີ້ຫັ້ນນະ ເຮົາເຂົ້າມາ 1 ເດືອນ ເຮົາໄດ້ທຶນຄືນ ເຮົາກໍຖອນອອກເນາະ. ບາດນີ້ເດືອນທີ 2 ເດືອນທີ 3 ເດືອນ 4 ເດືອນ 5 ເດືອນທີ 6 ເດືອນທີ 7 ແມ່ນຫຍັງຕ່າງໆໄປ ແມ່ນເປັນກຳໄລຂອງເຮົາໝົດເລີຍເນາະ. ອັນນີ້ຈະເປັນເລື່ອງລາຍໄດ້ ແລ້ວກໍເລື່ອງຄວາມສ່ຽງທີ່ວ່າຢາກຈະບອກໃຫ້ທຸກຄົນຮູ້ເນາະ. ໃຜທີ່ວ່າແບບກ້າໄດ້ກ້າເສຍແບບນີ້ກໍສາມາດລົງໄດ້, ແຕ່ວ່າໃຜທີ່ວ່າແບບວ່າຢ້ານແບບຮັບຄວາມສ່ຽງບໍ່ໄດ້ ກໍຄືບໍ່ຢາກໃຫ້ລົງເນາະ, ເພາະວ່າໄຊຈະບອກແຈ້ງໆໃຫ້ທຸກຄົນແບບນີ້ເນາະ. ສຳລັບຄລິບນີ້ໄຊກໍຈະຂໍຝາກໄວ້ພຽງແຕ່ວ່າສ່ຳນີ້. ຖ້າວ່າອາທິດໜ້າ ຫຼືວ່າອາທິດໃນເນາະ ຍອດເງິນຂອງໄຊຮອດ ໄຊກໍຈະອັບເດດໃນການຖອນໃຫ້ທຸກຄົນເບິ່ງກັນເລີຍເນາະ. ສາມາດຕິດຕາມຊ່ອງນີ້ໄດ້ ແລ້ວກະຖ້າວ່າສາມາດຝາກທະນາຄານໄດ້ ກໍຄືໄຊຈະແຈ້ງໃຫ້ຮູ້, ແຕ່ວ່າຕອນນີ້ຊ່ວງແລກໆ ກໍຄືເຮົາສາມາດຝາກໄດ້ແຕ່ USDT ເທົ່ານັ້ນເດີເນາະທຸກຄົນ. ສຳລັບຄລິບນີ້ຂອບໃຈທຸກຄົນທີ່ວ່າເຂົ້າມາຮັບຊົມເດີ. ຂອບໃຈທຸກຄົນຫຼາຍໆ, ຂໍໃຫ້ທຸກຄົນໂຊກດີ ເຮັງໆ ປັງໆ ເດີ.